ສະຫວັດດີຄ່ະ ສະຫວັດດີຄ່ະ ເຮັດກິນແລງ ສະຫວັດດີສອງ ໄປຄ່ະ ພວກໄປບຸນຄ່ະ ແມ່ ເຂົາກິນຢູ່ພຸ້ນແມ່ ເຂົາກິນຢູ່ບ້ານບໍ່? ໂດຍ ອັນນີ້ກໍມີແຕ່ຜູ້ຢູ່ເຮືອນບໍ່ກິນ ວັນນີ້ເຮົາກໍເຂົ້າຄົວກັບຄຸນແມ່ ສອງແມ່ລູກ ພີ່ນ້ອງ ສອງຄົນຄ່ະ ຄົນຫຼາຍໆໃນເຮືອນ ກັບຄຸນອາວ ຄຸນອາວນະຂຶ້ນເທິງໄປເບິ່ງແບ້ ແມ່ນ ເດັກໆ ຫຼືວ່າອັນຕະຫຼາດຄຸນປ້າເນາະ ແລ້ວກະຄຸນອາ ໂດຍ ຕິ່ງ ແລ້ວກໍນ້ອງໆ ແມ່ລູກແປດ ໄປທ່ຽວງານປາສາດເທີນຫີນ ພີ່ນ້ອງ ໄປທ່ຽວງານປາສາດ ສາວເອື້ອຍໄມ່ໄດ້ໄປນະຄະ ເໜື່ອຍເນາະ ເໜື່ອຍ ມື້ນີ້ເດີນທາງເບິດມື້ ໄປງານແຕ່ງແມ່ຊີ ແລ້ວກໍໄປງານສົບ ອັນ ງານຂາວດຳ ອັນແມ່ນ້ອງດາວພະສຸກ ແມ່ນ ແມ່ເຮັດຫຍັງກິນຄະ? ຊິອ່ອມຂຽດຄ່ະພີ່ນ້ອງ ຂຽດ ໃຊ່ຂຽດຫາ ພີ່ນ້ອງ ຂຽດກໍງາມໆ ພີ່ນ້ອງເດ້ນະ ຂຽດຜົວ ອະດີດຜົວ ໂດຍ ເປັນຜົວເກົ່າ ໂດຍ ຂຽດກັບຜົວເຂົາມາຂາຍໃຫ້ພີ່ນ້ອງ ຊິແກງສູ່ລູກສູ່ເຕົ້າກິນຄ່ະ ມາຂາຍໃຫ້ແມ່ເຖົ້າເທັນ ຜົວເຂົາ ພີ່ນ້ອງ ເອົາມາຂາຍໃຫ້ ໃຊ້ຄຳວ່າຜົວເຂົາເດີຄ່ະ ເລີ່ມຕຳເຂົ້າເບືອຄ່ະ ບັດນີ້ ຢາກຊິເອົາຂຽດ ຫຼາຍຄົນກໍຖາມ ມີຄອມເມັນເຂົ້າມາຖາມວ່າແຟນສາວເອື້ອຍໄປໃສ? ແຟນກໍຢູ່ກັບລູກກັບເມຍເຂົາ ພີ່ນ້ອງເອີຍເນາະ ຄົນມີຄອບຄົວຄ່ະ ແມ່ນ ສາວເອື້ອຍ ລູກເຂີຍນັ້ນບໍ່ໄດ້ຄົນໂສດຄ່ະ ຄົນມີຄອບຄົວ ສາວເອື້ອຍກໍໄປ ເຂົາຢູ່ກັບຄອບຄົວເຂົາ ຖາມວ່າຢາກໄປຫາບໍ່ ຢາກມາຫາບໍ່ ເຂົາກໍຢາກມາ ໜູກໍຢາກໄປຢູ່ ແຕ່ວ່າ ແມ່ນ ໜູປ່ອຍລະ ຄືປ່ອຍ ຄືໃຫ້ເຂົາຢູ່ກັບລູກກັບເມຍເນາະ ມີຄວາມສຸກກັບເມຍຄ່ະເນາະລອຍ ຄ່ະ ແມ່ນ ພໍບໍ່ລອຍຊັ້ນ ພໍແລ້ວແມ່ ຊິເຜັດ ຖາມວ່າເລີກກັນບໍ່ ກໍບໍ່ເຊີງພີ່ນ້ອງເນາະ ກະຄຸຍກັນປົກກະຕິຄືເກົ່າຢູ່ ໂດຍ ປົກກະຕິຄືເກົ່າກໍໝາຍເຖິງວ່າ ເຫັນໜ້າກັນກໍຄຸຍກັນປົກກະຕິຊີ້ນະ ແມ່ນ ແຕ່ວ່າໂທຄຸຍກັນໄໝ ໄມ່ຄ່ະ ໜູປະຕິເສດ ໜູປະຕິເສດຄືທຸກຄຳຊວນ ຄັນເຂົາໂທມາໜູກໍບໍ່ຮັບ ແຄ່ນີ້ແຫຼະ ບໍ່ແມ່ນໜູຊັງເດ້ພີ່ນ້ອງ ໜູອັນບໍ່ຢາກ ບໍ່ຢາກພົວພັນປານໃດ ເຂົາມີ ແມ່ນ ກໍຢ້ານວ່າລູກເມຍເຂົານ້ອຍໃຈ ກະບໍ່ຢາກພົວພັນປານໃດ ຕອນແລກຄືພົວພັນ ຕອນແລກກັບຕອນບໍ່ແລກ ພີ່ນ້ອງ ມັນກໍບໍ່ຄືກັນແຫຼະເນາະ ຄົນເຮົາເນາະ ແມ່ນ ຕອນໃໝ່ກັບຕອນເກົ່າມັນກໍບໍ່ຄືກັນພີ່ນ້ອງ ຄວາມແນວຄິດຂອງເຮົາກັບແຕ່ລະມື້ ມັນກໍມື້ໜຶ່ງເປັນແນວໜຶ່ງ ມື້ໜຶ່ງເປັນແນວໜຶ່ງພີ່ນ້ອງ ຖາມວ່າຮັກບໍ່ ກໍຮັກ ກໍຮັກປົກກະຕິຫັ້ນແຫຼະເນາະແມ່ເນາະ ຜົວເມຍໃຜຊິບໍ່ຮັກ ໃຜກໍຊິບໍ່ຮັກ ແຕ່ຜົວເຂົາເຮົາຍັງຮັກເລີຍເນາະແມ່ ເຄີຍຮັກມາແລ້ວເດ້ພີ່ນ້ອງ ເຄີຍຮັກກັນມາແລ້ວກໍໃຜຊິໄປເປີດໄປໜ້າກັນ ບໍ່ໄດ້ເປີດໄດ້ໜ້າພີ່ນ້ອງ ມາຮັກ ຄ່ະ ເຂົາກໍໄປມີຄອບຄົວ ເຂົາຮັກໄປແຍກຫຼາຍ ຄືເຮົາໄປ ເຂົາຢູ່ກັບຄອບຄົວ ປ່ອຍໃຫ້ເຂົາໃຊ້ຊີວິດກັບຄອບຄົວເຂົາເນາະ ໂດຍ ກໍບໍ່ໄດ້ກຽດບໍ່ໄດ້ຊັງກັນດອກ ກໍຍັງ ໄປຫາມາແວ່ເນາະ ໄປຫາມາແວ່ ຖ້າມີໂອກາດ ກັນນະ ບໍ່ໄດ້ແວ່ກັນເດ້ພີ່ນ້ອງ ໄປທາງໃຜທາງມັນ ເຂົາຄົນກຽດຄົນ ອັນນີ້ບໍ່ໄດ້ກຽດຄົມ ອັນນັ້ນຄືເກົ່າ ຖາມວ່າຍັງຄືເກົ່າບໍ່ ກໍບໍ່ໄດ້ຄືເກົ່າແຫຼະເນາະ ເຮົາບໍ່ໄດ້ຢູ່ນຳກັນເນາະແມ່ ກໍບໍ່ແຫຼະ ແຕ່ກີ້ກໍພົວພັນກັນເດ້ ຢູ່ເຊົານຳກັນແຕ່ກີ້ ກໍບໍ່ໄດ້ຢູ່ເຊົາ ພໍແຕ່ຫາແວ່ນະ ຊິທຳມະດາແລ້ວພີ່ນ້ອງ ຄ່ະ ພໍແຕ່ຫາແວ່ທຳມະດາພີ່ນ້ອງ ຕຳເຂົ້າເບືອພີ່ນ້ອງ ໂອ້ຍ ໜູລືມເປີດແຟລຊ ມັນມືດ ພີ່ນ້ອງ ບັດນີ້ຊິເອົາຂຽດລົງໄດ້ພີ່ນ້ອງ ໂອ້ຍ ແມ່ ເອົາລົງໂລດ ຂຽດລົງພີ່ນ້ອງ ບັດນີ້ຂຽດລົງແລ້ວກໍໃສ່ເຂົ້າເບືອຄ່ະ ຊິແກງໃຫ້ລູກຊາຍກັບລູກສາວກິນ ຄຸນແມ່ກໍຊິບູຊາຄ່ະ ແມ່ບໍ່ກິນນຳບໍ່? ບໍ່ ເດິກໆ ຜູ້ໃດຈັ່ງຊິກິນກໍໄດ້ ກໍເພື່ອພວກແຮງງານນີ້ເນາະ ເທື່ອເຂົາຫິວມາ ມາເຂົາຫິວເດ້ເນາະແມ່ເນາະ ເຂົາບໍ່ໄດ້ກິນຢູ່ພຸ້ນກໍມາກິນກໍມີ ແມ່ນຄ່ະ ວ່າແຕ່ເຂົາກິນພຸ້ນກໍມາກິນພີ້ກໍມີໄດ້ ຝີມືແມ່ສອນແຊບຢູ່ແລ້ວນະແມ່ເນາະ ໂອ້ຍ ຖ້າແມ່ເຮັດນັ້ນແຊບຄັກຄ່ະ ອ່ອມຂຽດນ້ອຍ ຜົວເກົ່າ ຜົວເຂົາແມ ຜົວເຂົາອັນມາຂາຍໃຫ້ອາເທັນເນາະ ນີ້ແມ່ໃສ່ປາແດກໄປນົວແລ້ວ ຍັງເນາະ ໃສ່ບໍ່ທັນແກງ ບໍ່ທັນໄດ້ແກງ ບໍ່ຕ້ອງເວົ້າເລີຍພີ່ນ້ອງເອີຍ ເລື່ອງຜົວເຂົານີ້ເນາະ ແນວໃດ ຍັງບໍ່ໄດ້ແກງພີ່ນ້ອງ ຫາກເອົາຂຽດໃສ່ຄ່ະ ໂອເຄ ເບິ່ງກ່ອນແມ່ ເບິ່ງຕາມັນກ່ອນ ມັນຊິສຸກຈັ່ງໃສ່ເຂົ້າເບືອແລ້ວກະ ໂອ້ຍ ຂາສີພັງງາ ບໍ່ທັນ ຂອງບໍ່ທັນເກືອ ຖ້າວ່າສາວອ້ວຍຢາກມີຄູ່ໄໝ ຢາກມີ ກັບໄປເໝືອນເດີມໄໝ? ບໍ່ ພີ່ນ້ອງ ບໍ່ໄດ້ກັບໄປແລ້ວເດີ. ໂດຍ ຖ້າຈະໄກກໍ ຄັນໄກ ກໍເພິ່ນອອກມາແລ້ວຢາກອອກ ມັນແບບຫ່າງເນາະແມ່ເນາະ. ກະເທີນອອກກໍອອກ ມີແຕ່ໄກກັນໄປແລ້ວ. ຫາກບໍ່ໄດ້ຄຽດຄົມອົມຜາດກັນພີ່ນ້ອງ. ກະຄືຄົນທົ່ວໄປປົກກະຕິຄຸຍກັນ ຖ້າມາຮັກແບບຜົວເມຍບໍ່ກະ ແມ່ນ ບໍ່ແລ້ວ ສຳລັບສາວເອື້ອຍນະ ສຳລັບເຂົານະ ໜູບໍ່ຮູ້ຄ່ະ ແຕ່ເຂົາກໍມີລູກມີເມຍຂອງເຂົານະແມ່ ເຮົາກໍປະໃຫ້ເຂົາຢູ່ນຳດີແລ້ວນະແມ່ ເຮົາບໍ່ໄດ້ໄປອັນນັ້ນເນາະ. ຄັນເຂົາໂສດຍັງວ່າເຮົາບໍ່ຖິ້ມເຂົາເນາະ. ຄັນເຂົາໂສດກໍອີກຢ່າງໜຶ່ງໃດ໋. ແມ່ນ ເຂົາຄິດຮອດຄົນໂສດກໍຈະໜຶ່ງ ຄິດຮອດກັນຄົນ ຖ້າເຂົາໂສດ ຫຼືວ່າ ຂໍອະນຸຍາດ ຫຼືວ່າເຂົາບໍ່ມີເມຍແບບເລີກປາກັນຊີ້ນະເນາະແມ່. ແມ່ນ. ເປັນພໍ່ໝ້າຍ ພໍ່ຮ້າງ ພໍ່ໝ້າຍ ເນາະ ເຮົາກໍຄິດຮອດກັນໜຶ່ງແລ້ວບັດນີ້ ເຮົາກໍ ສະເຫວີຍກໍຄຸຍຕໍ່ ຊິເປັນຫຍັງ. ແມ່ນ. ເຂົາບໍ່ມີຄອບຄົວເດ້. ຄົນບໍ່ມີຄອບຄົວກໍຄິດຮອດກັນໜຶ່ງ. ເມຍລາວກໍເຂົ້າໃຈ ທຸກຄົນເຂົ້າໃຈໝົດ ມີແຕ່ FC ບາງຄົນລະບໍ່ເຂົ້າໃຈ ກໍຖາມ ກໍຕອບໃນຄລິບນີ້ເດີພີ່ນ້ອງ. ຊິບໍ່ເວົ້າຫຼາຍອີກແລ້ວ ຊິບໍ່ຢື້ຂຶ້ນມາອີກແລ້ວ ເອີ້ນຂຶ້ນມາອີກແລ້ວນະແມ່ ເອີ່ຍຂຶ້ນມາອີກແລ້ວ. ແມ່ນ. ສາວເອື້ອຍກໍຊິຫາຄົນໃໝ່ແຄ່ນັ້ນແຫຼະ. ກໍແມ່ນ ມີແຕ່ຊອກໄປໃໝ່ມື້ໜ້າແຫຼະ. ຫາຄົນໃໝ່ກະຍັງບໍ່ທັນຮອດດອກ ຍັງບໍ່ທັນຮູ້ດອກ ແຕ່ວ່າຍັງຢູ່ໄວ້ກ່ອນ ຢຸດໄວ້ກ່ອນ ກັບຄວາມຮັກນີ້ ຖືວ່າຫາງານຫາເງິນຊະກ່ອນເນາະແມ່. ຕອນນີ້ເນາະ ເຮົາກໍບໍ່ ໃນຄອບຄົວເຮົາເອື້ອນຊະ ມັນກໍບໍ່ທັນພຽງພໍປານໃດ. ແມ່ນ. ເຮົາກໍເຖິງໄດ້ຍົກ ຢຸດກັບຄວາມຮັກກ່ອນຄ່ະ. ກໍເຖິງວ່າໂຈແລ້ວກໍໂຈ ໄດ້ໂຈແລ້ວຫາເງິນຫາຄຳຊະກ່ອນ. ຄ່ະ. ໃຜໆກໍຢາກມີຄວາມຮັກ ໃຜໆກໍຢາກມີຜົວມີເມຍເນາະແມ່ເນາະ. ແມ່ນ. ຄົນຍັງບໍ່ທັນເບິດກິເລດ ບໍ່ທັນເບິດກິເລດ ແຕ່ວ່າເຮົາສ້າງຄວາມເດືອດຮ້ອນໃຫ້ຄອບຄົວເຂົາບໍ່ ຫຼືວ່າບໍ່ແມ່ນ ສາວເອື້ອຍບໍ່ໄດ້ສ້າງຄວາມເດືອດຮ້ອນຄອບຄົວເຂົາເດີພີ່ນ້ອງເດີ. ບໍ່ແລ້ວ ອັນນີ້ ເຮົາບໍ່ໄດ້ໄປປ່ວນໃຫ້ຄອບຄົວເຂົາເກີດ ແມ່ນ ເຂົາບໍ່ໄດ້ຕົບຕີລູກເມຍເພາະສາວເອື້ອຍເນາະ. ແມ່ນ. ເຂົາໄປຕົບ ເມຍເຂົາກໍອະນຸຍາດ. ນັ້ນແຫຼະແມ່ ໂຕນີ້ແຫຼະ. ທີ່ຂ້າງນະ. ໂອ້ຍ ຂີ້ຄາງບໍ່? ແມ່ນແຊບ ອີແມ່ກະຕອງເດ້ ຕອງແລ້ວ ຂີ້ຄາງ ເອົາຂີ້ຄາງອອກກ່ອນ. ແມ່ໝໍມັນຄືອີ່ຫຍັງຈັ່ງຊັ້ນແມ່? ແມ່ໝໍມັນຕົກແລ້ວ ມັນຊິອີ່ຫຍັງນະ? ຖາມວ່າຈົບກັນຫຼືຍັງ ກໍຕອບແບບຕົງໆ ແລ້ວວ່າຈົບແລ້ວ ສຳລັບຄວາມສຳພັນແບບຜົວເມຍເນາະ. ໂອ້ຍ ກໍແລ້ວແຕ່ຄວາມສຳພັນແບບພີ່ນ້ອງໝູ່ຄູ່ຊີ້ ຕ່າງຄົນຕ່າງຢູ່. ຖ້າຜູ້ໃດຢາກໄດ້ ຫຼື ອັນຢາກຄົບຕໍ່ກໍແລ້ວແຕ່ເນາະ ບໍ່ກ່ຽວກັບໜູແຫຼະ. ແມ່ນ. ບໍ່ໄດ້ຄົບ ຖາມວ່າຕັດຫາງປ່ອຍຫວັດບໍ່ ກໍໄມ່ເຊີງເນາະ. ແມ່ມັນຊິວ່ານະໂພດບໍ່? ພວກກຳລັງພີ່ນ້ອງເອີຍ ພວກກຳລັງຊິ ແມ່ກຳລັງຊິແກງ ເອົາແຊບໆເດີແມ່ເດີ. ໂດຍ ແຊບ ຫາຄົນໃໝ່ແບບຄົນທີ່ເຂົາບໍ່ມີຄວາມ ແມ່ນ ຜູກ ບໍ່ມີພັນທະນະແມ່ເນາະ. ຄົນບໍ່ມີຜູ້ຮັກສານະ. ແມ່ນ ບໍ່ມີພັນທະ. ນັ້ນແຫຼະ ຄົນທີ່ເຂົາບໍ່ມີພັນທະ ບໍ່ມີແນວດຶງຈອງ ບໍ່ມີຄອບຄົວ ຫາຄົນທີ່ໂສດ ຫຼືວ່າຄົນທີ່ເລີກປາກັບເມຍແລ້ວ ເຂົາວ່າເນື້ອຄູ່ອີ່ຫຼີກໍໄດ້ເນາະ. ແມ່ນ. ເຮົາກໍຢາກຫາຄົນບໍ່ມີໃຜຈອງຫັ້ນນະ. ແມ່ນ ແລ້ວເຮົາຈັ່ງບໍ່ໄດ້ໄປສ້າງເວນສ້າງກຳ ແລ້ວກໍເຮົາກໍບໍ່ໄດ້ຄິດຫຍັງຫຼາຍນະແມ່ເນາະ. ແມ່ນ ເຮົາກໍບໍ່ໄດ້ຄິດ ເຮົາກໍບໍ່ໄດ້ຄິດອັນຕ່ຳນ້ອຍຄ່ອຍໃຈວ່າ ເປັນເມຍນ້ອຍນູ້ນນີ້ນັ້ນ. ເມຍນ້ອຍຂອງເມຍປາຍກໍເຮົາກໍບໍ່ໄດ້ມີບໍ່ໄດ້ ອັນນີ້ກໍຍັງຄິດ ເປັນເມຍນ້ອຍເຂົາຊັ້ນນີ້ ມັນກໍມີຄວາມຄິດເນາະ ຄົນເຮົາ. ແມ່ນ ຄົນມີແນວຄິດ. ເຂົາວ່າລູກເມຍເຂົາກໍມີບ່ອນ ຖາມວ່າຄົບແບບນີ້ກໍສະບາຍໃຈບໍ່? ມັນກໍບໍ່ໄດ້ສະບາຍໃຈແລ້ວ ມັນມີຄວາມຄິດ ມັນປະ ແມ່ນແຕ່ຊົງບວກພຸ້ນນະ. ວ່າມັນກໍມີຄວາມຄິດແຫຼະເນາະພີ່ນ້ອງ ຜົວເຂົາເຮີ້ຍເນາະ. ກໍແມ່ນແຫຼະ ຖ້າເມຍເຂົາອະນຸຍາດບໍ່ ເມຍເຂົາກໍບໍ່ໄດ້ວ່າອີ່ຫຍັງໃດ. ເມຍເຂົາກໍບໍ່ໄດ້ວ່າໃດໆນະ. ເມຍເຂົາແຮ່ງກໍຢາກໃຫ້ມາໃຫ້ຄົບນຳ. ຕອນກ່ຽວເຂົ້າກັບເມຍກໍມາກ່ຽວນຳກັນເດ້ ກໍບໍ່ໄດ້ວ່າ ແມ່ນ ບໍ່ໄດ້ວ່າຫຍັງກັນ. ແຕ່ວ່າສາວເອື້ອຍ ຄືສາວເອື້ອຍຕັດ ເວົ້າງ່າຍໆ ຄືຕັດຄວາມສຳພັນແບບຄູ່ ແບບຜົວເມຍ. ແມ່ນ ແບບຜົວເມຍ ເຫຼືອເປັນຄູ່ໝູ່ຄູ່ພີ່ນ້ອງເນາະ ຄົນຮູ້ຈັກກັນ ກັນລະຍານະມິດທີ່ດີຕໍ່ກັນຊີ້. ແມ່ນ. ເຮົາກະເດີນທາງຕໍ່ຊີວິດ ມັນຕ້ອງເດີນໄປຂ້າງໜ້າ ຫາຄົນໃໝ່ ຫຼືວ່າຫາສິ່ງໃໝ່ໆ. ແມ່ນ ຫາບໍ່ມີຜູ້ຫວງຫ້າມເນາະ. ຄ່ະ ຫາຄົນທີ່ບໍ່ມີພັນທະ. ຫາຜູ້ບໍ່ມີຫວງຫ້າມມັນກໍມີແນວໜຶ່ງ. ຄ່ະ ຄິດແນວໃດຈັ່ງສ້າງປະເດັນໂຕນີ້ຂຶ້ນມາ? ຫຼາຍຄົນກໍຖາມເດ້ພີ່ນ້ອງ. ເມື່ອວານນີ້ນາງກໍມາແຕ່ສົ່ງຂອງ ກໍນາງກໍມາແວ່ ມັນແຊບໆ ໄດ້ແມ່ ດູບໍ່ໄດ້ຊີມນຳໄດ້ແມ່ເອີຍ. ກິນແຊບເລີຍ. ແຊບແລ້ວບໍ່? ແຊບ ເອົາມາຊີມສົມໜ້ອຍໜຶ່ງ. ແມ່ ຜັກອີ່ຕຸ້ຍແມ່ໃສ່ແລ້ວ ໄດ້ໃສ່ຜັກອີ່ຕຸ້ຍແມ່ນະ. ເລີດແມ່ຂ້ອຍ. ໂອ້ ເຮົາເອົາມາແຕ່ດົນເນາະ ມັນກໍຫ່ຽວເລີຍເນາະ. ນີ້ກໍຝາກເປັນກຳລັງໃຈເດີພີ່ນ້ອງ ຝາກເປັນກຳລັງໃຈສາວເອື້ອຍນະ ສາວເອື້ອຍກໍຊິເດີນທາງໄປເກົາຫຼີເນາະ ໄປເຮັດງານເກົາຫຼີພາຍໃນເດືອນນີ້ແຫຼະພີ່ນ້ອງ ແຕ່ວ່າບໍ່ຮູ້ມື້ເດີ ຍັງບໍ່ຮູ້ມື້ ຄືເພິ່ນຍັງບໍ່ແຈ້ງແບບ ຍັງບໍ່ໄດ້ແຈ້ງ ຊື່ສາວເອື້ອຍຫັ້ນນະ. ທີ່ຈິງນະເພິ່ນແຈ້ງວັນທີ 3 ທີ 4 ທີ 5 ແຕ່ວ່າບໍ່ມີຊື່ສາວເອື້ອຍ ຊື່ເດີນທາງຫັ້ນນະ ປະມານທີ 5 ທີ 6 ທີ 7 ກະເພິ່ນຊິແຈ້ງລົງອີກເນາະ. ບໍ່ແມ່ນວ່າປະມານວັນທີ 5 ທີ 6 ວັນທີ 5 ທີ 6 ທີ 7 ນະ ເພິ່ນຊິແຈ້ງລົງອີກ ຫຼັງຈາກວັນທີ 3 ທີ 4 ນີ້ແມ່ນບໍ່ວະ? ງົງເດ້. ຕອນນີ້ນະເພິ່ນແຈ້ງວັນທີ 3 ທີ 4 ທີ 5 ວັນທີ 6 ທີ 7 ທີ 8 ເພິ່ນຊິແຈ້ງອີກ ຫຼັງຈາກວັນທີ 3 ເດີນທາງແລ້ວ ວັນທີ 4 ເດີນທາງແລ້ວ ວັນທີ 5 ເດີນທາງແລ້ວເນາະ. ເພິ່ນກໍຊິແຈ້ງລົງກຸ່ມວ່າ ວັນທີ 6 ວັນທີ 7 ວັນທີ 8 ໃຜຊິໄດ້ເດີນທາງຕໍ່ຄິວໃຜ ພາຍໃນເດືອນນີ້ແຫຼະ ເດືອນມີນາຄົມນີ້ແຫຼະ. ຝາກເປັນກຳລັງໃຈແດ່ເດີ FC ທຸກຜູ້ທຸກຄົນ ຕິດຕໍ່ໃຫ້ຕາມລູກສາວຊິເດີນເກົາຫຼີ ກໍເອົາກຳລັງໃຈໃຫ້ເດີ. ຜູ້ໃດຊ່ອຍຄ່າເດີນທາງກໍໄດ້ເດີຄ່ະ ແມ່ນ ຜູ້ໃດຢາກ 100 200 500 1000 2000 3000 ກໍວ່າກັນໄປ. ລູກສາວກໍ ອີ່ແມ່ຄືມາຂໍຄ່າເດີນທາງບັດນີ້ ໂອ້ຍ ນັ້ນແຫຼະ ຈະວ່າຜູ້ລະ 100 200 ກໍມີກຳລັງໃຈ. ພີ່ນ້ອງໃຜຢາກຊ່ອຍກໍຊ່ອຍໄດ້ ເຊີຍກໍບໍ່ໄດ້ວ່າຫຍັງເນາະ. ແມ່ນ ເຊີຍກໍບໍ່ມີ ຢາກຊ່ອຍກໍໄດ້ ບໍ່ຊ່ອຍກໍບໍ່ເປັນຫຍັງເນາະ. ແມ່ນ ກໍຂອບຄຸນ ອັນໃຫ້ກຳລັງໃຈກໍໄດ້ ບໍ່ມີອັນ ບໍ່ ຊີມນຳ ແມ່ວ່າເອົາອະໄລສ່ຳນີ້ ແຊບໄດ້ແມ່ວ່າແຊບ ຊີມແລ້ວຕ້ອງຄຸນອາແມ່ ລູກນີ້ຊີມບໍ່ໄດ້ ລູກນັ້ນແນວໃດກໍກິນໄດ້ເບິດລູກນະ. ເອົາບໍ່ ແມ່ວ່າແຊບໄດ້ສ່ຳ ແຊບ ແຊບດີນະ ແຊບນະແມ່ ເນາະ. ໂດຍ ແມ່ຊິປຸງບັກມັນເປື່ອຍລະ ຄ່ະ ແມ່ປຸງໃສ່ຖານເດີ ເດີ ແມ່ແປງເລີຍເດ້. ກະຕຽມເດີນທາງ ເຊິ່ງວ່າກໍຊິລົງຄລິບໃຫ້ເບິ່ງດອກເນາະ ວ່າມື້ເດີນທາງມື້ໃດ ຕາມຕິດຕາມໃນຄລິບແລ້ວກັນ. ແຕ່ໄປພຸ້ນນະ ບໍ່ຮູ້ວ່າຊິໄດ້ຖ່າຍຄລິບໃຫ້ເບິ່ງຫຼືບໍ່ເນາະ. ຈັ່ງວ່າ ຈັກມັນຊິຖ່າຍ ຈັກຊິໄປເຈີສະຖານະການໃດ ເຈີເຖົ້າແກ່ແບບໃດ ເຈີໝູ່ຄູ່ທຳງານແບບໃດ ຍັງບໍ່ຮູ້ເນາະ. ແລ້ວກໍລໍຕິດຕາມໃນຄລິບເດີ ຖ້າແບບວ່າມັນສາມາດຖ່າຍຄລິບລົງໃຫ້ພໍ່ແມ່ພີ່ນ້ອງເບິ່ງ ສະເວີຍກໍຊິຖ່າຍລົງໃຫ້ເບິ່ງ. ຢາກໄປຖ່າຍຄລິບລົງບັດນີ້ ຄ່ະ ຄ່ະ. ຫອມລວຍຢູ່ ແມ່ບໍ່ໄດ້ເຮັດນ້ຳລາຍ ປ້າໄວ້ນີ້ແຫຼະແມ່ເອີຍ. ຖ້າວ່າຖ່າຍບໍ່ໄດ້ ໜູກໍຊິບໍ່ໄດ້ຖ່າຍໃຫ້ເບິ່ງເນາະ ກໍຊິລົງເປັນຄລິບຊັອດລົງໃຫ້ ຄລິບສັ້ນ. ໂດຍ ໄປແມ່ໄປຫາກິນນ້ຳຂຽວຕໍ່. ຂອບຄຸນທຸກກຳລັງໃຈພີ່ນ້ອງ ຝາກເປັນກຳລັງໃຈແດ່ເດີ. ສອງແມ່ລູກເຮັດກັບເຂົ້າ. ເອົາແມ່ຖືອອກມາອີກ. ອີ່ແມ່ຊິ ຫຼືອີ່ແມ່ຊິຂຶ້ນແລ້ວບໍ່? ຊິຂຶ້ນແລ້ວ ຊິ ໄປ ລູກນັ່ງຜູ້ດຽວນີ້ນະ. ມາພີ່ນ້ອງກິນນ້ຳຂຽວນຳກັນຄ່ະນີ້. ໂດຍ ແມ່ເອົາໄປໄວ້ Here boy ເດ Here boy ຂຽວ ມາຈ້າ.